ໄດ້ກໍລວຍ ເສຍກໍລວຍ ມີແຕ່ລວຍກັບລວຍເທົ່ານັ້ນ. ໄດ້ກໍເອົາໃສ່ຖົງ ເສຍກໍຄົງບໍ່ຫວັ່ນ ເງິນກໍເຂົ້າຄັງລັດຖະບານ ເພື່ອແບ່ງປັນໄປພັດທະນາຊາດຕົນ. ໄດ້ກໍເອົາ ເສຍກໍເອົາ ມີແຕ່ເອົາກັບເອົາແກ້ຈົນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ບັນຍາກາດຂອງການຖ່າຍທອດສົດຜົນຂອງການອອກຫວຍພັດທະນາປະຈຳງວດທີ 44 ອອກຄັ້ງວັນທີ 9 ເມສາ 2026 ທີ່ສຳນັກງານໃຫຍ່ຕຶກອາຄານອອກຫວຍພັດທະນາ ບ້ານທົ່ງຂັນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຂ້າພະເຈົ້າ ສຸລິນທາ ສຸທິທຳ ຮັບໜ້າທີ່ດຳເນີນການຖ່າຍທອດສົດໃນມື້ນີ້. ທ່ານຜູ້ຊົມທີ່ເຄົາລົບ, ໃນການຖ່າຍທອດສົດໃນແຕ່ລະຄັ້ງ ກໍຈະມີຄະນະກຳມະການຜູ້ຕາງໜ້າຈາກຫຼາຍພາກສ່ວນເຂົ້າຮ່ວມ, ມີຄະນະອຳນວຍການຈາກລັດວິສາຫະກິດຫວຍພັດທະນາ, ພະແນກການທີ່ກ່ຽວຂ້ອງ, ພະນັກງານວິຊາການ ແລ້ວກໍຈະມີມວນຊົນຈຳນວນໜຶ່ງເຂົ້າຮ່ວມ ເພື່ອສະແດງເຖິງຄວາມຖືກຕ້ອງ ແລະ ໂປ່ງໃສໃນການອອກຫວຍພັດທະນາໃນແຕ່ລະຄັ້ງ. ທ່ານຜູ້ຊົມ, ການຖ່າຍທອດສົດໃນມື້ນີ້ກໍຈະໄດ້ທຳການອອກເລກສ່ຽງຫົກໂຕ, ເຊິ່ງອອກຄັ້ງດຽວກໍຈະມີຜົນເຖິງເລກຫ້າໂຕ, ສີ່ໂຕ, ສາມໂຕ, ສອງໂຕ ແລະ ໜຶ່ງໂຕທ້າຍແບບທັນສະໄໝຕາມລຳດັບ. ສຳລັບທ່ານໃດທີ່ສ່ຽງໂຊກສ່ຽງລາງວັນກັບລັດວິສາຫະກິດຫວຍພັດທະນາໃນມື້ນີ້, ກໍຂໍໃຫ້ທຸກທ່ານນັ້ນຈົ່ງໂຊກດີ. ແລະ ຕໍ່ໄປນີ້ຂໍເຊີນທຸກທ່ານຮັບຊົມບັນຍາກາດຂອງການຖ່າຍທອດສົດຜົນຂອງການອອກຫວຍພັດທະນາປະຈຳງວດທີ 44 ໄດ້. ຂໍເຊີນ. ຫວຍພັດທະນາເປັນຂອງລັດ, ລັດຄຸ້ມຄອງ, ຕອບສະໜອງເງິນລາງວັນບໍ່ປັນຜົນ. ຖ້າທ່ານຖືກໄດ້ລາງວັນບໍ່ຜັນປີ້ນ, ເປັນຊັບສິນໃຫ້ແກ່ລັດພັດທະນາ. ສະບາຍດີບັນດາທ່ານທີ່ຮັກແພງທຸກໆທ່ານ. ໃນຂະນະນີ້ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ ກຳລັງທຳການອອກເລກລາງວັນປະຈຳງວດທີ 44 ອອກຄັ້ງວັນທີ 9 ເດືອນເມສາ ປີ 2026. ໃນການອອກເລກລາງວັນໃນຄັ້ງນີ້ ມີການອອກເລກລາງວັນຫວຍເລກຫົກໂຕ ຊຶ່ງໄດ້ຮັບກຽດເຂົ້າຮ່ວມເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳການອອກເລກລາງວັນ ຈາກບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໂດຍມີຜູ້ຕາງໜ້າມາຈາກພາກສ່ວນຕ່າງໆ ຄືດັ່ງນີ້: ມີຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ, ມີຜູ້ຕາງໜ້າຈາກກະຊວງຍຸຕິທຳ, ມີຜູ້ຕາງໜ້າຈາກສູນກາງແນວລາວສ້າງຊາດ, ມີຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ ແລະ ມີຜູ້ຕາງໜ້າຈາກກະຊວງການເງິນ. ນອກຈາກນັ້ນເປັນກຽດເຂົ້າຮ່ວມກໍຍັງມີຄະນະອຳນວຍການຂອງບໍລິສັດລັດວິສາຫະກິດຫວຍພັດທະນາ ແລະ ບັນດາແຂກທີ່ໄດ້ຮັບການເຊື້ອເຊີນຈຳນວນໜຶ່ງ ເຂົ້າຮ່ວມຕິດຕາມການອອກເລກລາງວັນ. ສະນັ້ນໃນໂອກາດຕໍ່ໄປ ເພື່ອຄວາມຮັບປະກັນຂອງອຸປະກອນ ແລະ ຄວາມໂປ່ງໃສ ຈຶ່ງຂໍຮຽນເຊີນບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນປະຕິບັດໜ້າທີ່ ທຳການຄັດເລືອກຕິດຊັ່ງນ້ຳໜັກໜ່ວຍບານ ເພື່ອບັນຈຸໃສ່ອຸປະກອນ, ພ້ອມທັງກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນ. ຂໍຮຽນເຊີນ. ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ, ເຊິ່ງຈະໄດ້ເລີ່ມຈາກອຸປະກອນເລກສ່ຽງປະຈຳຫຼັກ. ຈາກນັ້ນສືບຕໍ່ຕິດຊັ່ງນ້ຳໜັກ, ຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ໄປຈັດລຽງໄວ້ຢູ່ບ່ອນຮອງຮັບທາງດ້ານນອກ ເພື່ອບັນຈຸໃສ່ແຕ່ລະໜ່ວຍຕຸ້ມໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ. ອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນຫວຍເລກຫົກໂຕ ແມ່ນນຳໃຊ້ໜ່ວຍຕຸ້ມສະແຕນເລດຈຳນວນຫົກໜ່ວຍຕຸ້ມ. ໃນແຕ່ລະໜ່ວຍຕຸ້ມຈະບັນຈຸ 10 ໜ່ວຍບານ ປະກອບມີໝາຍເລກ 0 ຫາໝາຍເລກ 9 ລວມທັງໝົດ 60 ໜ່ວຍບານ, ໂດຍຈະມີການຕິດຊັ່ງນ້ຳໜັກເພື່ອຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ແລະ ຄະນະກຳມະການຄຸ້ມຄອງການອອກເລກລາງວັນ ຈຶ່ງຈະນຳໄປຈັດລຽງໄວ້ຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມ. ຫຼັງຈາກນັ້ນພະນັກງານອອກເລກລາງວັນຈະໄດ້ທຳການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມໃຫ້ຄົບຖ້ວນ ແລະ ໝູນທັງຫົກໜ່ວຍຕຸ້ມໄປພ້ອມໆກັນ ເພື່ອເຮັດໃຫ້ໜ່ວຍບານໄດ້ສະຫຼັບກັນໄປມາ. ຈາກນັ້ນຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ ໜ່ວຍຕຸ້ມລະໜຶ່ງໜ່ວຍບານ ແລະ ພະນັກງານອອກເລກລາງວັນຈະໄດ້ຖືຂັນຂຶ້ນໄປຮັບເອົາໜ່ວຍບານທີ່ຕົກລົງສູ່ບ່ອນຮອງຮັບທາງດ້ານນອກ ເພື່ອນຳໄປບັນຈຸລວມກັນໃສ່ອຸປະກອນວົງກົມ. ແລະ ໃນຂັ້ນຕອນສຸດທ້າຍ, ຄະນະກຳມະການຄຸ້ມຄອງການອອກເລກລາງວັນ ຈະສ່ຽງໃຫ້ໜ່ວຍບານອອກຈາກອຸປະກອນວົງກົມເທື່ອລະໜ່ວຍບານ ຈົນຄົບຫົກໜ່ວຍບານ ແລະ ພະນັກງານອອກເລກລາງວັນຈຶ່ງຈະທຳການໄຂໜ່ວຍບານ ແລະ ສະເໜີຜົນຂອງການອອກເລກລາງວັນຢ່າງເປັນທາງການ, ເຊິ່ງຈະໄດ້ຮັບຜົນທັງເລກຫົກໂຕ, ເລກຫ້າໂຕ, ເລກສີ່ໂຕ, ເລກສາມໂຕ, ເລກສອງໂຕ ແລະ ເລກໜຶ່ງໂຕທ້າຍ, ໂດຍມີໂຄງປະກອບມູນຄ່າຂອງແຕ່ລະລາງວັນຄືດັ່ງນີ້. ລາງວັນເລກຫົກໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 400 ລ້ານກີບ. ເລກຫ້າໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 40 ລ້ານກີບ. ເລກສີ່ໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 5 ລ້ານກີບ. ເລກສາມໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 500,000 ກີບ. ເລກສອງໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 60,000 ກີບ ແລະ ເລກໜຶ່ງໂຕທ້າຍ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 6000 ກີບ. ເງື່ອນໄຂໃນການຮັບເອົາເງິນລາງວັນຫວຍພັດທະນາ, ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ, ບໍ່ມີຮອຍລຶບ, ຂີດຂ້າ, ເປິເປື້ອນ, ບໍ່ປອມແປງຕົວເລກໃດໆ ແລະ ຕ້ອງຢູ່ໃນໄລຍະເວລາທີ່ກຳນົດໄວ້ຕາມລະບຽບການ, ກໍຄື 10 ວັນ ນັບແຕ່ມື້ອອກເລກລາງວັນເປັນຕົ້ນໄປ, ຍົກເວັ້ນແຕ່ມື້ພັກທາງລັດຖະການ. ໃນການອອກເລກລາງວັນແຕ່ລະຄັ້ງ, ມີການຖ່າຍທອດສຽງສົດອອກອາກາດທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ, ມີການຖ່າຍທອດສົດທາງໂທລະພາບແຫ່ງຊາດລາວ ແລະ ທາງເພຈເຟສບຸກລາວລອດເຕີຣີໄລ, ເຊິ່ງຈະເລີ່ມແຕ່ເວລາ 20 ໂມງເປັນຕົ້ນໄປ, ເພື່ອໃຫ້ຜູ້ທີ່ມີຄວາມສົນໃຈໄດ້ຕິດຕາມຮັບຟັງ ແລະ ຮັບຊົມທຸກຂັ້ນຕອນຂອງການອອກເລກລາງວັນ. ພາຍຫຼັງສຳເລັດການອອກເລກລາງວັນ, ຜົນການອອກເລກລາງວັນຫວຍພັດທະນາ ຍັງມີການແຈ້ງທາງເພຈເຟສບຸກລາວລອດເຕີຣີໄລ, ເຟສກະຊວງການເງິນ ແລະ ທ່ານສາມາດຮັບຂໍ້ຄວາມ SMS ແຈ້ງຜົນຫວຍແຕ່ລະງວດ, ພຽງແຕ່ສະໝັກບໍລິການແຈ້ງຜົນຫວຍ, ກົດດາວ 555 ດາວ 29 ດາວ 30 ສີ່ຫຼ່ຽມ ໂທອອກ, ຄ່າບໍລິການ 5000 ກີບຕໍ່ເດືອນ ຫຼື ໂທຫາເບີ 107 ເພື່ອຮັບຟັງຜົນຫວຍ, ຄ່າບໍລິການ 1000 ກີບຕໍ່ນາທີ, ສະເພາະເຄືອຂ່າຍຢູນິເທວ. ນອກຈາກນັ້ນ, ຍັງຈະໄດ້ລົງໂຄສະນາແຈ້ງຜົນການອອກເລກລາງວັນທາງໜັງສືພິມຕ່າງໆໃນມື້ຕໍ່ໄປ ເຊັ່ນ ໜັງສືພິມວຽງຈັນໃໝ່, ໜັງສືພິມປະຊາຊົນ ແລະ ໜັງສືພິມປະເທດລາວ, ເຊິ່ງທ່ານສາມາດເລືອກຕິດຕາມກວດຜົນການອອກເລກລາງວັນໄດ້ຕາມຊ່ອງທາງທີ່ທ່ານສະດວກ. ຂະນະນີ້ຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ສຳເລັດການຕິດຊັ່ງນ້ຳໜັກ, ຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ແລະ ໄດ້ນຳໄປຈັດລຽງໄວ້ຕາມລຳດັບຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ, ແມ່ນໄດ້ມີຄະນະກຳມະການຄຸ້ມຄອງການອອກເລກລາງວັນມາຈາກເຈັດພາກສ່ວນ ເຂົ້າຮ່ວມເປັນສັກຂີພະຍານ, ປະຕິບັດໜ້າທີ່ກວດກາຄວາມພ້ອມຂອງອຸປະກອນແຕ່ລະຊະນິດ, ຮ່ວມເຮັດກິດຈະກຳ ແລະ ເຊັນຢັ້ງຢືນຜົນຂອງການອອກເລກລາງວັນຕາມຕົວຈິງໄວ້ເປັນຫຼັກຖານ. ເຊິ່ງການຈັດຕັ້ງການອອກເລກລາງວັນຫວຍພັດທະນາ ແມ່ນລວມສູນຢູ່ບ່ອນດຽວທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ ຕັ້ງຢູ່ທີ່ບ້ານທົ່ງຂັນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງນຳໃຊ້ຜົນຂອງການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ. ແລະ ໃນຂະນະນີ້ ການກວດກາຄວາມພ້ອມຂອງເຄື່ອງມືອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ລຳດັບຕໍ່ໄປ ຂໍເຊີນພະນັກງານຖືຂັນເລກບັດໄດ້ອອກມາປະຈຳໜ້າທີ່. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີໜຶ່ງ ໄດ້ແກ່ບັດໝາຍເລກ 3. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສອງ ໄດ້ແກ່ບັດໝາຍເລກ 4. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສາມ ໄດ້ແກ່ບັດໝາຍເລກ 1. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສີ່ ໄດ້ແກ່ບັດໝາຍເລກ 2. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫ້າ ໄດ້ແກ່ບັດໝາຍເລກ 5 ແລະ ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫົກ ເຊິ່ງເປັນຄັ້ງສຸດທ້າຍ ໄດ້ແກ່ບັດໝາຍເລກ 6. ພະນັກງານອອກເລກລາງວັນແມ່ນຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມ ຕາມໝາຍເລກບັດທີ່ຕົນເອງຈົກສ່ຽງໄດ້. ແລະ ຂະນະນີ້ພະນັກງານອອກເລກລາງວັນກໍໄດ້ປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມທັງຫົກໜ່ວຍຕຸ້ມ ໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ, ເຊິ່ງຈະເລີ່ມບັນຈຸແຕ່ໝາຍເລກ 1 ໄປຫາໝາຍເລກ 0. ໜ່ວຍທີ 1 ໝາຍເລກ 1. ໜ່ວຍທີ 2 ໝາຍເລກ 2. ໜ່ວຍທີ 3 ໝາຍເລກ 3. ໜ່ວຍທີ 4 ໝາຍເລກ 4. ໜ່ວຍທີ 5 ໝາຍເລກ 5. ໜ່ວຍທີ 6 ໝາຍເລກ 6. ໜ່ວຍທີ 7 ໝາຍເລກ 7. ໜ່ວຍທີ 8 ໝາຍເລກ 8. ໜ່ວຍທີ 9 ໝາຍເລກ 9. ແລະ ໜ່ວຍທີ 10 ໝາຍເລກ 0. ການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມທັງຫົກໜ່ວຍຕຸ້ມ ກໍໄດ້ຄົບໜ່ວຍຕຸ້ມລະ 10 ໜ່ວຍບານເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີໜຶ່ງ. ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ມີຄືດັ່ງນີ້. ໜຶ່ງ ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກສູນກາງແນວລາວສ້າງຊາດ, ສອງ ຄະນະກຳມະການຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ, ສາມ ຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສີ່ ຄະນະກຳມະການຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ, ຫ້າ ຄະນະກຳມະການຜູ້ຕາງໜ້າຈາກກະຊວງການເງິນ ແລະ ຫົກ ຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ. ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນຈາກຫົກພາກສ່ວນ ຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ເພື່ອຮ່ວມດຳເນີນກິດຈະກຳການອອກເລກລາງວັນ, ກົດສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ, ໜ່ວຍຕຸ້ມລະໜຶ່ງໜ່ວຍບານ. ໃນຂະນະນີ້ ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີສອງ. ການດຳເນີນກິດຈະການຫວຍພັດທະນາກໍເພື່ອເປັນການພັກຜ່ອນຢ່ອນອາລົມຂອງຜູ້ທີ່ມັກສ່ຽງໂຊກສ່ຽງລາງວັນ, ເປັນການສ້າງອາຊີບເສີມ, ສ້າງວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ແກ່ຜູ້ຂາຍຫວຍ, ສ້າງລາຍຮັບຂອງງົບປະມານຂອງລັດ ດ້ວຍການເກັບເອົາເງິນສົດສ່ວນໜຶ່ງທີ່ໝູນວຽນຢູ່ໃນທ້ອງຕະຫຼາດຄືນເຂົ້າສູ່ລະບົບການເງິນທະນາຄານ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ອີກດ້ານໜຶ່ງກໍເພື່ອຫຼຸດຜ່ອນການພະນັນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການໄດ້ກົດສຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ, ໜ່ວຍຕຸ້ມລະໜຶ່ງໜ່ວຍບານ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ລຳດັບຕໍ່ໄປ, ພະນັກງານອອກເລກລາງວັນຈະໄດ້ຖືຂັນຂຶ້ນໄປຮັບເອົາໜ່ວຍບານທີ່ຕົກລົງມາສູ່ບ່ອນຮອງຮັບທາງດ້ານນອກ ເພື່ອນຳໄປບັນຈຸລວມກັນໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ຕໍ່ໄປພະນັກງານອອກເລກລາງວັນຈະທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ການບັນຈຸໜ່ວຍບານທັງຫົກໜ່ວຍບານເຂົ້າໃສ່ອຸປະກອນວົງກົມກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະອອກມາປະຈຳທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ ເພື່ອທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນ. ມີທັງໝົດຫົກໜ່ວຍບານ, ເຊິ່ງຈະເລີ່ມແຕ່ໝາຍເລກ 1 ຫາໝາຍເລກ 6. ໜ່ວຍທີໜຶ່ງ ໝາຍເລກ 1, ໜ່ວຍທີສອງ ໝາຍເລກ 2, ໜ່ວຍທີສາມ ໝາຍເລກ 3, ໜ່ວຍທີສີ່ ໝາຍເລກ 4, ໜ່ວຍທີຫ້າ ໝາຍເລກ 5, ແລະ ໜ່ວຍທີຫົກ ໝາຍເລກ 6. ການບັນຈຸໜ່ວຍບານໝາຍເລກສ່ຽງປະຈຳຫຼັກເຂົ້າໃສ່ອຸປະກອນກໍໄດ້ສຳເລັດເປັນທີ່ຮຽບຮ້ອຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງຍຸຕິທຳ ໄດ້ໃຫ້ກຽດຂຶ້ນໄປປະຈຳໜ້າທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ. ຂໍຮຽນເຊີນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີໜຶ່ງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີໜຶ່ງ ໄດ້ແກ່ໝາຍເລກ 6. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 6 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີໜຶ່ງ. ບໍລິສັດລັດວິສາຫະກິດຫວຍພັດທະນາ ມີພາລະບົດບາດໃນການເຄື່ອນໄຫວພິມຈຳໜ່າຍໃບຫວຍພັດທະນາທຸກປະເພດ ດ້ວຍການນຳໃຊ້ຫຼາຍພາກສ່ວນເສດຖະກິດເຂົ້າຮ່ວມ, ໂດຍມີການຊື້ຂາຍຫວຍຜ່ານຜູ້ຂາຍຫວຍ ແລະ ການຊື້ຂາຍຜ່ານແອັບພລິເຄຊັນທີ່ໄດ້ຮັບອະນຸຍາດຕາມລະບຽບການ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໜ່ວຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສອງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສອງ ໄດ້ແກ່ໝາຍເລກ 5. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 5 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສອງ. ການດຳເນີນກິດຈະການຫວຍພັດທະນາກໍຍັງເພື່ອເປັນການລະດົມທຶນຈາກສັງຄົມ, ສ້າງລາຍຮັບເຂົ້າງົບປະມານຂອງລັດ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ຈຳກັດການພະນັນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກສິບ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສາມ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສາມ ໄດ້ແກ່ໝາຍເລກ 4. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 4 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສາມ. ການອອກເລກລາງວັນຫວຍເລກຫົກໂຕ ແມ່ນການສ່ຽງເອົາຫົກໜ່ວຍບານ ຈາກ 60 ໜ່ວຍບານມາເປັນຜົນການອອກເລກລາງວັນ, ເຊິ່ງຈະໄດ້ຮັບຜົນທັງເລກຫ້າໂຕ, ເລກສີ່ໂຕ, ເລກສາມໂຕ, ເລກສອງໂຕ ແລະ ເລກໜຶ່ງໂຕທ້າຍ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນ ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສີ່. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສີ່ ໄດ້ແກ່ໝາຍເລກ 1. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 1 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສີ່. ເງື່ອນໄຂໃນການຮັບເອົາເງິນລາງວັນຫວຍພັດທະນາ, ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ, ບໍ່ມີຮອຍລຶບຂີດຂ້າເປິເປື້ອນ, ບໍ່ປອມແປງຕົວເລກໃດໆ, ທ່ານຈຶ່ງສາມາດແລກຮັບເອົາເງິນລາງວັນໄດ້ໃນໄລຍະ 10 ວັນ ນັບຕັ້ງແຕ່ມື້ອອກເລກລາງວັນເປັນຕົ້ນໄປ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກແສນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີຫ້າ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫ້າ ໄດ້ແກ່ໝາຍເລກ 2. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 2 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີຫ້າ. ໃນການອອກເລກລາງວັນຫວຍພັດທະນາແຕ່ລະຄັ້ງ ມີການຖ່າຍທອດສົດທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ, ທາງໂທລະພາບແຫ່ງຊາດລາວ ແລະ ທາງເພຈເຟສບຸກ ລາວໂລດເຕີຣີໄລຟ໌ ເຊິ່ງຈະເລີ່ມເວລາ 20 ໂມງເປັນຕົ້ນໄປ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໝື່ນ. ແລະ ຕໍ່ໄປຂໍຮຽນເຊີນຄະນະກຳມະການສ່ຽງໜ່ວຍບານໝາຍເລກປະຈຳຫຼັກເປັນຄັ້ງທີຫົກ ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫົກ ໄດ້ແກ່ໝາຍເລກ 3. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 3 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຍໍຄັນຍົກເພື່ອສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກພັນ. ຂະນະນີ້ໜ່ວຍບານທັງຫົກໜ່ວຍບານກໍໄດ້ຖືກນຳໄປວາງໄວ້ຢູ່ບ່ອນຮອງຮັບຕາມຕຳແໜ່ງທີ່ຈົກສ່ຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ທຳການໄຂໜ່ວຍບານເພື່ອສະເໜີຜົນຂອງການອອກເລກລາງວັນຢ່າງເປັນທາງການ. ໃນເວລານີ້ ພ້ອມແລ້ວທີ່ຈະປະກາດຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 44 ອອກຄັ້ງວັນທີ 9 ເດືອນເມສາ ປີ 2026. ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ ໝາຍເລກ 081 478 081 478. ເລກຫ້າໂຕໄດ້ແກ່ໝາຍເລກ 81478 81478. ເລກສີ່ໂຕໄດ້ແກ່ໝາຍເລກ 1478 1478. ເລກສາມໂຕໄດ້ແກ່ໝາຍເລກ 478 478. ເລກສອງໂຕໄດ້ແກ່ໝາຍເລກ 78 78 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 8 ໝາຍເລກ 8. ຜົນການອອກເລກລາງວັນຫວຍເລກຫົກໂຕກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປຈະໄດ້ທວນຄືນຜົນຂອງການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 44 ອອກຄັ້ງວັນທີ 9 ເດືອນເມສາ ປີ 2026. ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ 081 478 081 478. ເລກຫ້າໂຕໄດ້ແກ່ໝາຍເລກ 81478 81478. ທ່ານຜູ້ຊົມທີ່ເຄົາລົບ ແລະ ທີ່ຜ່ານໄປນັ້ນກໍຄືຜົນຂອງການອອກຫວຍພັດທະນາປະຈຳງວດທີ 44 ອອກຄັ້ງວັນທີ 9 ເມສາ 2026. ຂ້າພະເຈົ້າຈະຂໍທວນຄືນອີກຄັ້ງ ເລກສ່ຽງຫົກໂຕ ໝາຍເລກທີ່ອອກໄດ້ແກ່ 081 478 081 478. ເລກສ່ຽງຫ້າໂຕໄດ້ແກ່ໝາຍເລກ 81478 81478. ເລກສ່ຽງສີ່ໂຕໄດ້ແກ່ໝາຍເລກ 1478 1478. ເລກສ່ຽງສາມໂຕໄດ້ແກ່ໝາຍເລກ 478 478. ເລກສ່ຽງສອງໂຕໄດ້ແກ່ໝາຍເລກ 78 78 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 8 ໝາຍເລກ 8. ແລະ ກໍຕ້ອງຂໍສະແດງຄວາມຍິນດີກັບບັນດາທ່ານຜູ້ຊົມທຸກທ່ານທີ່ເປັນຜູ້ໂຊກດີໃນມື້ນີ້. ພົບກັນໃໝ່ໃນງວດໜ້າ. ສຳລັບມື້ນີ້